ວິດີໂອນີ້ຫ້າມເລື່ອນຜ່ານເດີ ເພາະວ່າວິດີໂອນີ້ອາຈານຈະສອນກ່ຽວກັບການສ້າງປະໂຫຍກ Yes No Question ຈະເປັນປະໂຫຍກທີ່ວ່າເຮົາມັກຈະຖາມກັນ ແບບເອີ້ນວ່າການຖາມຕອບວ່າແມ່ນບໍ່ ບໍ່ແມ່ນບໍ່ ຈັ່ງຊີ້ເນາະ. ອັນນີ້ນີ້ວິທີສ້າງປະໂຫຍກເດີ. ຜູ້ໃດເຫັນຄລິບນີ້ແລ້ວມັນກົດໄລກົດແຊໄປເດີ ແຊໄວ້ເພື່ອຈະໄດ້ເບິ່ງຍ້ອນຫຼັງເດີ. ໂອເຄ ເອົາ ຄຳວ່າ Yes No Question ກໍຄືເປັນຄຳຖາມປິດນະ ຖາມວ່າເຈົ້າບໍ່ ເຈົ້າມັກອັນນັ້ນນີ້ບໍ່ ຈັ່ງຊີ້ນະ ກໍໝາຍຄວາມວ່າມີຄຳວ່າບໍ່ ແບບເຂົາຖາມ ຄຳຕອບຂອງເຮົາຈະເປັນ Yes ກັບ No ຫັ້ນແຫຼະນະ ຄວາມໝາຍນີ້ນະເນາະ. ໂອເຄ ງ່າຍໆເລີຍເນາະ. ເອົາ ເລີ່ມຕົ້ນຂໍ້ທີໜຶ່ງເນາະ ເລີ່ມຕົ້ນຂໍ້ທີໜຶ່ງ. ໂຕນີ້ເນາະ ອາຈານຈະມາເວົ້າກ່ຽວກັບພວກທີ່ເປັນອັນນ່າ ການກະທຳຫຼາຍກວ່າເນາະ. ມັນຈະມີສູດຂອງມັນວ່າ do ເນາະ ກັບ does ແລ້ວມາບວກ verb ໜຶ່ງ. ໂອເຄ ອັນນີ້ແມ່ນສູດຂອງມັນເດີ ແລ້ວຕາມດ້ວຍໄມ້ຖາມເນາະ. ໂອເຄ ແລະ ບັດນີ້ນີ້ ອັນນີ້ຖ້າເຮົາຖາມສິ່ງທີ່ເກີດຂຶ້ນໃນຊີວິດປະຈຳວັນ ແລ້ວມັນຈະໃຊ້ສູດນີ້ເດີ ຈື່ໄວ້. ບັດນີ້ຄຳວ່າປະທານ I you we they ເນາະ ປະທານ I you we they ທຸກຄົນຮຽນພາສາອັງກິດຕ້ອງຮູ້ຈຸນີ້ເນາະ ຮູ້ພວກນີ້ລະແມ່ນໃຊ້ກັບ do ເທົ່ານັ້ນເນາະ. I you we they ໄປກັບ do ສະນັ້ນປະທານຂຶ້ນຕົ້ນດ້ວຍເຈົ້າເນາະ ສະນັ້ນຈະເປັນ do ເຈົ້າ ປະມານນີ້ເນາະ. ແລະ ເປັນ do you ນະ. ໂອເຄ ແລ້ວຄຳວ່າມັກນີ້ຈະເປັນ verb ຊ່ອງທີໜຶ່ງນະ ມັກນີ້ຈະເປັນ verb ຊ່ອງທີໜຶ່ງ. ມັກເຂົາຮ້ອງວ່າ like like. ແລ້ວບັດນີ້ຖ້າເຮົາມັກເຮັດບາງສິ່ງບາງຢ່າງ ສ່ວນຫຼາຍຈະມີ to ຕາມນຳເດີ ມັນຈະມີ to ໄປຕາມນຳນະ. ຄືດຽວ go ກໍຈະເປັນ go to like ກໍຈະເປັນ like to ຈັ່ງຊີ້ເນາະ. ໂອເຄ ແລ້ວບັດນີ້ do you like to ກິນເນາະ ຄຳວ່າກິນນີ້ກໍຮ້ອງວ່າ eat ນະ eat ນະ. ຍ້ອນຫຍັງຈຶ່ງມີ to ຢູ່ນີ້? ເພາະວ່າຖ້າວ່າ verb ສອງ verb ຫັ້ນນະ ບໍ່ສາມາດເວົ້ານຳກັນໄດ້ແບບ verb ທຳມະດາທົ່ວໄປ ສະນັ້ນເຂົາຈຶ່ງເອົາ to ນີ້ມາຕາມດ້ວຍນະ ເພາະວ່າໂຕນີ້ກໍ verb ໂຕນີ້ກໍ verb ໝົດນະ. ແລ້ວມັນຈະມີອີກແບບໜຶ່ງ ຈະຕື່ມ ing ໃສ່ທາງຫຼັງນະ ແຕ່ວ່າໂຕນີ້ບໍ່ຕື່ມ. ໂອເຄ do you like to eat ເນາະ to eat ກໍຄືຈະມັກກິນບໍ່ ຕົວເນາະ. ແລ້ວບັດນີ້ເຂົ້າໜຽວເຂົາຮ້ອງວ່າ sticky rice ເນາະ sticky rice ນະ ຈົບ. ອັນນີ້ກໍຄື do you like to eat sticky rice ກໍຄືເຈົ້າມັກກິນເຂົ້າໜຽວບໍ່ນະ. ໂອເຄ ແລະ ປະໂຫຍກທີສອງນະ ປະໂຫຍກທີສອງແມ່ນປະທານຂອງເຮົາຈະເປັນອັນນ່າ ບຸລຸດທີສາມ ກໍຄື he she it ນະ he she it ຜູ້ນີ້ຈະເປັນ he ສະນັ້ນປະທານທີ່ຂຶ້ນຕົ້ນດ້ວຍ he she it ຕ້ອງໄປດ້ວຍ does ນະ does he she it ຫຼືວ່າເປັນຊື່ຂອງຜູ້ໃດຜູ້ໜຶ່ງ ຫຼືວ່າເປັນເຈົ້າຂອງຂອງຜູ້ໃດຜູ້ໜຶ່ງເນາະ ຈະເປັນ does ນະ. ໂອເຄ ສະນັ້ນແລ້ວຂໍ້ທີສອງນີ້ຈະເປັນ does ນະ does ລາວຜູ້ຊາຍແມ່ນ he ນະ he ລາວຜູ້ຊາຍແມ່ນ he ແລ້ວຜູ້ນີ້ ບາດນີ້ຄຳວ່າຮຽນຈະເປັນ verb ຊ່ອງທີໜຶ່ງນີ້ເນາະ ຮຽນເປັນ verb ຊ່ອງທີໜຶ່ງ ຮຽນເຂົາວ່າ study ນະ study ໂອ້ຍ study ລະຂຽນຮຽນວ່າຊັ້ນ ຮຽນເຂົາວ່າ study ນະ study ຢູ່ນີ້ນີ້ນະ ຄຳວ່າຕົວ u ນີ້ຈະເປັນສະຫຼະອູ ແຕ່ວ່າຢູ່ນີ້ຈະອອກສຽງສະຫຼະອູ ຈະເປັນສະຫຼະອະ ຫຼືວ່າສະຫຼະອານະ ຈະເປັນ study ຈັ່ງຊີ້ເນາະ. ໂອເຄ ແລ້ວບັດທີນີ້ຄຳວ່າ you ນີ້ເນາະ you ນີ້ຖ້າເຮົາເວົ້າເຖິງປະເທດຈະໃຊ້ກັບ in ນະ in does he study in ແລະ ບັດນີ້ປະເທດຍີ່ປຸ່ນ ບັດນີ້ນະ ຍີ່ປຸ່ນ ເຂົາວ່າ Japan ນະ ບໍ່ແມ່ນ Japan ເດ້ Japan ນະ. ໂອເຄ Japan ມັນໄດ້ແລ້ວເນາະ Does he study in Japan ຕົວເນາະ ລາວຮຽນຢູ່ປະເທດຍີ່ປຸ່ນບໍ່? ໂອເຄ ແລ້ວສຸດທ້າຍເນາະ ສຸດທ້າຍຂໍ້ທີສາມ ພໍ່ຂອງເຈົ້າເວົ້າພາສາອັງກິດບໍ່ນະ? ໂອເຄ ຄຳວ່າພໍ່ນີ້ກໍຈະເປັນ does ເພາະວ່າພໍ່ມັນຈະເປັນອັນນ່າ ບຸລຸດທີສາມນະ father ທຽບສະເໝືອນ he ເນາະ ແລ້ວສະນັ້ນຈະຂຶ້ນຕົ້ນໂດຍ does does ເນາະ does ແລ້ວພໍ່ຂອງເຈົ້າຈະເອົາຂອງເຈົ້າມາໃສ່ກ່ອນເດີ does your dad ຊະ ອາຈານຊິໃສ່ເປັນ dad dad ກໍແປວ່າພໍ່ ຫຼືວ່າ father ນະ does your dad ເວົ້ານີ້ ບັດນີ້ເວົ້າຈະເປັນ verb ຊ່ອງທີໜຶ່ງແລ້ວເດ້ ເວົ້າຈະເປັນ verb ຊ່ອງທີໜຶ່ງ ເປັນ speak speak ແລ້ວບັດນີ້ພາສາອີ່ຫຍັງ? ພາສາອັງກິດເຂົາວ່າ English ໂອເຄ Does your dad speak English? ໂອເຄ ຄຳນີ້ງ່າຍໆເນາະ. ງ່າຍໆທີ່ສຸດເລີຍ ເວລາຕອບເດີ ຖ້າວ່າຕອບ ຖ້າຄຳຖາມ do ຕອບ do ຖາມ does ຕອບ does ເດີ. ສະນັ້ນແລ້ວຢູ່ນີ້ເຂົາຖາມ ຄຳຖາມ do ຈະຕ້ອງຕອບວ່າ ຖາມແມ່ນເນາະ ຈະຕອບວ່າ yes I do ບໍ່ແມ່ນຈະຕ້ອງເປັນ no I don't ເນາະ ບໍ່ແມ່ນນີ້ແປວ່າ no I don't ໂອເຄ. ແລ້ວຖາມ does ກໍຕອບ does ກໍຕ້ອງເປັນ yes ເນາະ yes ອັນນີ້ອາຈານຊິບໍ່ເວົ້າຕົວນີ້ ເພາະບໍ່ມີບ່ອນຂຽນ yes he does ບໍ່ແມ່ນກໍ no he doesn't ງ່າຍໆເນາະ ອາຈານຫວັງວ່າຄລິບນີ້ຈະຊ່ວຍທຸກຄົນສາມາດເຮັດປະໂຫຍກຂອງຕົວເອງໄດ້ເນາະ. ໂອເຄ ແລ້ວຖ້າຜູ້ໃດທີ່ຢາກຝຶກເວົ້າພາສາອັງກິດເນາະ ຫຼາຍກວ່ານີ້ ຢາກຮຽນຮູ້ຫຼາຍກວ່ານີ້ ອາຈານແນະນຳປຶ້ມສອງຕົວນີ້ເລີຍ. ປຶ້ມນີ້ແມ່ນລາຄາ 199,000 ກີບ ເປັນປຶ້ມຝຶກເວົ້າຢ່າງດຽວເລີຍເນາະ ແລະ ປຶ້ມນີ້ແມ່ນປຶ້ມຄຳສັບ ເລີ່ມຕັ້ງແຕ່ A B C D ສະຫຼະພະຍັນຊະນະ ລາຄາ 179,000 ກີບ. ປຶ້ມນີ້ເຫຼືອແຕ່ສອງສາມຫົວເທົ່ານັ້ນ ຜູ້ໃດມາເຫັນຄລິບນີ້ແລ້ວກໍສັ່ງຊື້ເລີຍຍັງທັນ. ແຕ່ຖ້າວ່າເນາະ ສັ່ງຊື້ຊ້າ ອາທິດໜ້າແມ່ນຈະໝົດກ່ອນເນາະ ໝົດອາທິດນີ້ຍັງສອງສາມຫົວເນາະ ແຕ່ແລ້ວຈະໄດ້ຈອງໄວ້ເນາະ ອາທິດຕໍ່ໄປຈຶ່ງຄ່ອຍໄດ້ເດີ. ແລະ ຕົວນີ້ມີພ້ອມຝາກຕະຫຼອດເລີຍຊ່ວງນີ້ເນາະ ຍັງບໍ່ໝົດເທື່ອເນາະ ຍັງມີພ້ອມຝາກຢູ່ ແຕ່ກໍມີຈຳກັດຢູ່ເນາະ ຜູ້ໃດຢາກໄດ້ແລ້ວແມ່ນຮີບມາສັ່ງດ່ວນເນາະ. ແລ້ວອັນນ່າ ສຳລັບທາງໃນຂອງປຶ້ມເນາະ ມັນຈະມີປະມານນີ້ ອັນນີ້ເປັນທາງໃນຂອງປຶ້ມ 2,000 ຄຳສັບເດີ. ແລ້ວອັນນີ້ສຳລັບປຶ້ມປະໂຫຍກເນາະ ທາງໃນຂອງປຶ້ມກໍຈະເປັນປະມານນີ້ນະ ນີ້ ແບບນີ້ນະ ປຶ້ມຝຶກເວົ້າແບບນີ້ເລີຍນະ ເປັນປະໂຫຍກສະຫຼຸບແບບນີ້. ອັນນີ້ຄືລາຍລະອຽດຂອງປຶ້ມເດີ. ສຳລັບຜູ້ໃດທີ່ວ່າຕ້ອງການເວົ້າ ຢາກເກັ່ງພາສາອັງກິດ ລະແມ່ນຮີບມາສັ່ງຊື້ດ່ວນເດີ. ໂອເຄ ຂອບໃຈ.